ພໍ່ແມ່ພີ່ນ້ອງເນາະ, ຂະເໝນໂວຍ ພໍ່ແມ່ພີ່ນ້ອງ ຫາວ່າທັງພາກລັດ ແລະ ເອກະຊົນຂອງປະເທດໄທນີ້ບໍ່ສົນໃຈໃຍດີຊາວຂະເໝນເລີຍ, ເພາະວ່າຂະເໝນເດືອດຮ້ອນເນາະ, ເດືອດຮ້ອນກວ່າ 20,000 ຄົວເຮືອນ, ແຕ່ພາກລັດ ແລະ ເອກະຊົນຂອງປະເທດໄທບໍ່ສົນໃຈໃຍດີ ແລະ ກໍບໍ່ຊ່ວຍເຫຼືອຂະເໝນເລີຍ ເພິ່ນວ່າ. ພໍ່ແມ່ພີ່ນ້ອງຄິດວ່າແນວໃດ? ຄວນຊ່ວຍເຫຼືອຂະເໝນບໍ່ເນາະ? ເນາະ ຍາມທຸກ ຫຼືວ່າຍາມເດືອດຮ້ອນ ຊິມອງຫາປະເທດໄທ, ເວລາຢູ່ດີກິນດີ ກໍມາເກາະສ້າງສັດຕູກັບໄທ. ນີ້ແຫຼະ ມັນເປັນສັນດານຂອງຂະເໝນ ພໍ່ແມ່ພີ່ນ້ອງເນາະ. ປະເທດໄທນີ້ ເວລາປະເທດໄທເດືອດຮ້ອນ ຫຼືວ່າເກີດໄພພິບັດ ບໍ່ວ່າຊິເປັນນ້ຳຖ້ວມ ແຜ່ນດິນໄຫວ ຕ່າງໆນານານີ້ ປະເທດໄທບໍ່ໄດ້ຮ້ອງຂໍໃຫ້ປະເທດໃດມາຊ່ວຍເນາະ. ປະເທດໄທເຂົາກໍແກ້ໄຂກັນເອງເນາະ, ຊ່ວຍເຫຼືອກັນເອງ ທຸກສິ່ງທຸກຢ່າງ, ບໍ່ເຄີຍຂໍຮ້ອງນານາຊາດ, ບໍ່ເຄີຍຂໍຮ້ອງປະເທດໃດມາຊ່ວຍ. ປະເທດໄທຊ່ວຍເຫຼືອຕົວເອງມາຕະຫຼອດ, ແຕ່ຊຶ່ງແຕກຕ່າງກັບຊາວຂະເໝນເນາະ. ຊາວຂະເໝນນີ້ ບໍ່ວ່າຊິຍາມທຸກຍາມລຳບາກເນາະ, ເຈັບໄຂ້ໄດ້ປ່ວຍ ກໍຮ້ອງຂໍໃຫ້ໄທເນາະ ເປີດດ່ານເນາະ, ຢາກເຂົ້າມາຮັກສາຢູ່ປະເທດໄທ. ເປັນຈັ່ງໃດພໍ່ແມ່ພີ່ນ້ອງ? ເວລາຢູ່ດີກິນດີ ສ້າງສັດຕູ ເກາະຜິດກັບປະເທດໄທເນາະ, ວ່າໃຫ້ປະເທດໄທຕ່າງໆນານາ. ພໍເດືອດຮ້ອນເນາະ, ນ້ຳຖ້ວມ ໂລກລະບາດ ໂທດໄທວ່າໄທນີ້ບໍ່ຊ່ວຍເຫຼືອ. ເພິ່ນເວົ້າວ່າຕອນນີ້ປະຊາຊົນຊາວຂະເໝນນີ້ເດືອດຮ້ອນກັນ 20,000 ຄົວເຮືອນ, ທັງພາກລັດ ແລະ ເອກະຊົນຂອງໄທນີ້ບໍ່ສົນໃຈໃຍດີຄົນຂະເໝນເລີຍ ເພິ່ນວ່ານັ້ນນະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງຄິດວ່າແນວໃດ? ຄວນຊ່ວຍເຫຼືອຂະເໝນບໍ່ເນາະ? ບ່າວພອນມອງວ່າປະເທດໄທກະ ຫຼືວ່າປະຊາຊົນຄົນໄທຕອນນີ້ຄືຊິບໍ່ມີໃຜສົນໃຈດອກ. ເຈົ້າຊິເປັນຊິຕາຍແນວໃດກໍແລ້ວແຕ່ເນາະ, ເພາະວ່າປະເທດເຈົ້າເນາະ ຕ້ອງຊ່ວຍເຫຼືອຕົວເອງ, ຕ້ອງເອົາຕົວເອງໃຫ້ລອດເນາະ. ໄທເຂົາບໍ່ສົນໃຈເນາະ. ຕອນນີ້ໄທນີ້ກະສົນໃຈສະເພາະຄົນໃນປະເທດເຂົາເອງກໍພໍແລ້ວເນາະ, ເຂົາບໍ່ສົນໃຈດອກ. ທຸກວັນນີ້ໄທຊິຕັດຂາດກັບຂະເໝນເລີຍ, ແມ້ແຕ່ເຂດຊາຍແດນຕອນນີ້ເລີ່ມສ້າງກຳແພງແລ້ວເນາະ. ຂະເໝນຍັງມາປີກກ້າຂາແຂງຢູ່ບາງຄົນເນາະ, ອິນຟູຕ່າງໆນານາ ບາງຄົນຍັງຂີ້ໂມ້ຂີ້ລົມວ່າ ບໍ່ໃຊ້ຂອງໄທ, ແບນຂອງໄທ, ບໍ່ຮັບຂອງໄທເນາະ. ເປັນແນວໃດ? ເວລາເດືອດຮ້ອນເນາະ ປະຊາຊົນຂະເໝນກໍຮ້ອງຫາໄທ ຢາກໃຫ້ໄທຊ່ວຍ. ຕອນເວົ້າເກັ່ງເນາະ, ຕອນເດືອດຮ້ອນກໍຂາສັ່ນເນາະ, ນຶກເຖິງປະເທດໄທ, ຍາມລຳບາກລະແມ່ນນຶກເຖິງປະເທດໄທເນາະ, ຢາກເພິ່ງພາແຕ່ປະເທດໄທ, ແຕ່ເວລາກິນດີຢູ່ດີເນາະ ບໍ່ມັກ ບໍ່ຢາກໄປມາຫາສູ່ເນາະ, ຄຽດຊັງປະເທດໄທ, ໃສ່ຮ້າຍປະເທດໄທຕ່າງໆນານາ. ພໍຕອນນ້ຳຖ້ວມ ຮ້ອງຂໍໃຫ້ໄທ, ຢາກໃຫ້ໄທຊ່ວຍເຫຼືອເຂົ້າປາອາຫານແຫ້ງ, ຢາກໃຫ້ໄທເຂົ້າໄປສົ່ງໜ່ວຍງານເຂົ້າໄປຊ່ວຍເຫຼືອ, ຜູ້ໃດຊິໄປສົນໃຈເຈົ້າເນາະ? ຍາມຢູ່ດີ ເຈົ້າບໍ່ໄດ້ເຄີຍສ້າງຫຍັງໃຫ້ປະເທດໄທເນາະ, ສ້າງແຕ່ຄວາມວຸ່ນວາຍໃຫ້. ປະເທດໄທໃຫ້ການໃຫ້ງານເຂົ້າມາທຳການທຳງານເນາະ ບໍ່ມັກ, ມັກຢາກເປັນສັດຕູ, ຢາກເປັນສັດຕູກັບໄທ. ປະເທດໄທເຂົາກໍບໍ່ໄດ້ໃຫ້ຄ່າດອກເນາະ, ທຸກວັນນີ້ໄທຢູ່ງຽບໆຂອງເຂົາ, ສ້າງສາພັດທະນາປະເທດຕົວເອງ. ໂອ້ ເບິ່ງປະເທດໄທເນາະ, ຖະໜົນຫົນທາງນີ້ໄປຮອດໃສແຫຼະ, ເອົາເຄື່ອງບິນລົງມາຈອດກໍໄດ້. ປະເທດຂະເໝນເປັນຈັ່ງໃດ? ສ້າງສະໜາມບິນສະໜາມດຽວ, ບອກວ່າໃຫຍ່ກວ່າສະໜາມບິນປະເທດໄທ. ໂອ້ຍ ຕ້ອງບໍ່ໄດ້ໄປສຶກສາເນາະ. ສະໜາມບິນປະເທດໄທນີ້ ເຄື່ອງບິນລົງມານີ້ ມາໃຊ້ບໍລິການນະ ລະດັບທັອບຂອງໂລກ. ສ້າງເຊເວັ່ນ ກໍຫາວ່າເຊເວັ່ນຂະເໝນນີ້ທັນສະໄໝ ແລະ ໃຫຍ່ອະລັງການກວ່າເຊເວັ່ນໄທ, ແຕ່ບໍ່ໄດ້ສຶກສາຂໍ້ມູນ. ເຊເວັ່ນໄທຕິດທັອບລະດັບໂລກ, ເຊເວັ່ນຢູ່ປະເທດໄທຫຼາຍສາຂາອັນດັບສອງຂອງໂລກ ລອງຈາກປະເທດຍີ່ປຸ່ນ. ຂະເໝນກໍຍັງສາມາດເອົາມາປຽບທຽບໄດ້ວ່າ ໄທນີ້ເປັນລອງຂະເໝນ. ບໍ່ວ່າທາງດ້ານໃດກໍຢ່າ ໄທນີ້ກອບຂອງຂະເໝນມາໃຊ້ເພິ່ນໄດ໋. ໂອ້ ເວົ້າມາແລ້ວກໍແບບສູນເນາະ ພໍ່ແມ່ພີ່ນ້ອງ. ໂດຍສະເພາະຕອນນີ້ເນາະ ປະຊາຊົນຊາວຂະເໝນນີ້ອອກມາປະທ້ວງຕ່າງໆນານາເນາະ. ເປັນຈັ່ງໃດ? ກັບໄປຢູ່ບ້ານແລ້ວມັນຢູ່ບໍ່ໄດ້ເນາະ. ປານນັ້ນເນາະ ບ້ານຕົວເອງນີ້ ໂອ້ຍເນາະ ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ຄ່າແຮງວັນລະພັນ ສຸດທ້າຍກໍໄປບໍ່ລອດ ຈອດບໍ່ເຖິງ. ໂຮງງານມີບໍ່ທັນຮອດ 100 ຊ້ຳ ກໍຂີ້ໂມ້ໂອ້ອວດໃສ່ປະເທດໄທ. ສຸດທ້າຍກໍບໍ່ບົ້ມປະເທດໄທຄືເກົ່າເນາະ. ຖ້າມັນເຂົ້າມາໄດ້ ມັນຫຼັ່ງເຂົ້າມາປະເທດໄທ. ຕອນນີ້ນະເຂົ້າມາບໍ່ໄດ້ ເພາະວ່າເຂົ້າມາກໍໂດນຈັບ. ຈັບຕອນນີ້ປະເທດໄທບໍ່ໄດ້ສົນໃຈ ຜັກດັນສົ່ງກັບຢ່າງດຽວ. ລ່າສຸດເນາະ ດ່ານກໍບໍ່ໄດ້ເປີດ ຜູ້ໃດເຂົ້າມາໂດນຈັບເນາະ ເຂົ້າມາຜິດກົດໝາຍໂດນແບລັກລິດ. ເອົາແລ້ວບາດນີ້ເນາະ ປະຊາຊົນຊາວຂະເໝນກໍຢູ່ແບບອົດໆຢາກໆ. ບໍ່ວ່າຊິເປັນຂອງໃຊ້ຂອງຈ່າຍມັນກໍແພງເດ້ບາດນີ້ ຈາກປົກກະຕິມັນຂອງນຳເຂົ້າຈາກປະເທດໄທເນາະ ຖ້າມັນຂາດແຄນ ຄ່າເງິນກໍເຟີ້ຂຶ້ນ ຂອງກໍແພງ ຂອງໃຊ້ຂອງຈ່າຍ ຄ່າແຮງກໍບໍ່ມີລາຍຮັບລາຍຈ່າຍເນາະ ມັນກໍຄ່ອນຂ້າງ ປະເທດມັນກໍລົ້ມຈົມບາດນີ້ ລົ້ມຈົມ ຖອຍຫຼັງໄປອີກບາດນີ້. ໂຮງຈັກໂຮງງານເປີດສະໜາມບິນກໍບໍ່ມີຄົນໄປໃຊ້ບໍລິການ ເປັນໜີ້ຈີນເທົ່າໃດໝື່ນລ້ານ ໃຊ້ໜີ້ເປັນ 10 ປີ 100 ປີກໍບໍ່ຈົບງ່າຍໆ. ນັ້ນຍັງມາປຽບທຽບກັບປະເທດໄທວ່າຂະເໝນນີ້ດີຈັ່ງຊັ້ນຈັ່ງຊີ້ເນາະ. ແມ້ກະທັ່ງນ້ຳຖ້ວມຍັງບໍ່ມີປັນຍາຊ່ວຍເຫຼືອປະຊາຊົນຕົວເອງ ລັດຖະບານບໍ່ໄດ້ໃຫ້ຄວາມຊ່ວຍເຫຼືອເງິນສັກບາດ ປ່ອຍໃຫ້ປະຊາຊົນຕົວເອງຢູ່ແບບອົດໆຢາກໆເນາະ. ບາງຄົນນີ້ອອກມາປະທ້ວງເນາະ ອອກມາປະທ້ວງກໍປະທ້ວງບໍ່ໄດ້ ຢ້ານໂດນຈັບ ຢ້ານຕິດຄຸກ. ນັ້ນ ເຫັນບໍ່ພໍ່ແມ່ພີ່ນ້ອງ? ປານນັ້ນຕອນໄທນ້ຳຖ້ວມ ໂອ້ຍ ເວົ້າກັບປະເທດໄທວ່າເນາະ ບາບກຳຈັ່ງຊັ້ນຈັ່ງຊີ້ ເປັນຈັ່ງໃດ? ຕົວເອງແຮ່ງບາບບາດນີ້ ປະຊາຊົນຢູ່ແບບອົດຫິວ. ແມ້ແຕ່ມາມ່າປາກະປ໋ອງກໍຍັງບໍ່ມີ ເພາະວ່າແບຣນຂອງໄທ ແລະໃຊ້ຂອງຕົວເອງ ວ່າຄຸນນະພາບມັນດ້ອຍ ບໍ່ມີ ປະຊາຊົນກະແຖມຍັງບໍ່ມີເງິນຊື້ບາດນີ້ ເພາະວ່າການງານກະຕົກ ອາໄສແຕ່ຫາໃບໄມ້ມາຫຍ້າມາຕົ້ມມາແກງກິນ. ນັ້ນແຫຼະເຂົາຮຽກວ່າຄົນມັນບາບເນາະ ບາບກຳພໍ່ແມ່ພີ່ນ້ອງ ເນລະຄຸນໄທເນາະ. ໄທຊ່ວຍເຫຼືອຕ່າງໆນານາ ແຕ່ກໍຍັງເນລະຄຸນໄທ ສຸດທ້າຍເວນກຳເຫຼົ່ານີ້ ມັນກໍຕົກໄປໃສ່ຂະເໝນເອງ.